ໄປຕິດຕາມກັນທີ່ອີກໜຶ່ງສະຖານທີ່ທ່ອງທ່ຽວທາງທຳມະຊາດ, ສວນເສືອປ່າເມືອງທຸລະຄົມ ເປັນແຫຼ່ງທ່ອງທ່ຽວທີ່ມີທຳມະຊາດອັນສວຍງາມ ແລະ ມີບໍລິການລ່ອງເຮືອ ພານັກທ່ອງທ່ຽວໄປນອນດອນຫາດຊາຍຂາວ, ທ່ອງທ່ຽວອ່າງນ້ຳງື່ມອີກດ້ວຍ. ຣີສອດສວນເສືອປ່າ ແມ່ນໜຶ່ງໃນສະຖານທີ່ພັກຜ່ອນທີ່ຢູ່ບໍ່ໄກຈາກນະຄອນຫຼວງວຽງຈັນ, ເນື່ອງຈາກວ່າສະຖານທີ່ແຫ່ງນີ້ຕັ້ງຢູ່ບ້ານນາເພີຍ ເມືອງທຸລະຄົມ ແຂວງວຽງຈັນ, ຈຶ່ງເໝາະສຳລັບທ່ານໃດທີ່ຢາກພາຄອບຄົວ, ລູກຫຼານ, ພີ່ນ້ອງ, ໝູ່ເພື່ອນ ມາສຳຜັດອາກາດອັນບໍລິສຸດສົດຊື່ນ, ເຢັນສະບາຍ ບວກກັບອາຫານແຊບໆໄວ້ຄອຍບໍລິການແຂກ ຈາກແມ່ຄົວສີມືດີ ມີປະສົບການຍາວນານ. ເປັນຕົ້ນອາຫານແບບລາວໆ, ບໍ່ວ່າຈະເປັນແກງໜໍ່ໄມ້, ປີ້ງໄກ່, ປີ້ງປາ, ກ້ອຍປານ້ຳງື່ມ ແລະ ອື່ນໆ ອີກຫຼາກຫຼາຍລາຍການໃຫ້ເລືອກຮັບປະທານ. ນອກຈາກນີ້ຍັງມີຫຼາຍກິດຈະກຳທີ່ໜ້າສົນໃຈ, ໂດຍສະເພາະແມ່ນການຕຶກປາ, ລອຍນ້ຳ, ຂີ່ລົດຖີບ ແລະ ກິດຈະກຳອື່ນໆອີກຫຼາຍຢ່າງໄວ້ບໍລິການໃຫ້ທ່ານມາສຳຜັດດ້ວຍຄວາມປະທັບໃຈ. ທ່ານ ບຸນລະພາໄຊ ລາຊາສົມບັດ ເຈົ້າຂອງສວນເສືອປ່າຣີສອດ, ສວນອາຫານ, ແຫຼ່ງທ່ອງທ່ຽວ ໄດ້ໃຫ້ສຳພາດຕໍ່ສຳນັກຂ່າວປະເທດລາວວ່າ, ຈຸດເລີ່ມຕົ້ນທີ່ໄດ້ມາເຮັດສວນເສືອປ່ານີ້ ກໍເພື່ອເປັນບ່ອນພັກຜ່ອນ, ເນື່ອງຈາກວ່າຢູ່ໃນເມືອງມັນແອອັດ, ກໍຢາກເຮັດເປັນສວນໄວ້ ເພື່ອເວລາວ່າງຈາກວຽກກໍພາຄອບຄົວ, ໝູ່ເພື່ອນອອກມາຫຼິ້ນ, ມາສຳຜັດກັບອາກາດອັນບໍລິສຸດສົດຊື່ນຈາກທຳມະຊາດ, ບວກກັບການກິນອາຫານແຊບໆ, ເຮັດໃຫ້ລືມຄວາມອິດເມື່ອຍຈາກວຽກງານ. ສະນັ້ນ, ຈຶ່ງເຮັດສວນ ແລະ ເຮັດຟາມງົວ. ອີກຢ່າງໜຶ່ງຕົນເອງກໍມັກປູກຝັງແດ່, ຈຶ່ງຂະຫຍາຍເນື້ອທີ່ການເຮັດສວນອອກເລື້ອຍໆ, ຈົນກາຍເປັນສວນເສືອປ່າ. ໃນປັດຈຸບັນມີເນື້ອທີ່ທັງໝົດເກືອບ 50 ເຮັກຕາ, ສ່ວນເນື້ອທີ່ບໍລິການເຮັດກິດຈະກຳຕ່າງໆ ແມ່ນປະມານ 10 ເຮັກຕາ, ເພື່ອຮອງຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມັກທຳມະຊາດ, ພ້ອມທັງເປັນການສົ່ງເສີມປະຊາຊົນເຂດດັ່ງກ່າວໃຫ້ມີລາຍຮັບຕື່ມອີກ. ນອກຈາກນີ້ຍັງມີເຮືອນພັກ, ເດີ່ນເຕະບານ, ຕຶກປາ, ສະລອຍນ້ຳ, ມີຫ້ອງປະຊຸມໄວ້ຄອຍບໍລິການສັງຄົມ ແລະ ອີກກິດຈະກຳໜຶ່ງແມ່ນຈະມີເສືອປ່າຣີເວີໄຊ, ຈະມີກິດຈະກຳລ່ອງເຮືອ ພານັກທ່ອງທ່ຽວໄປນອນດອນຫາດຊາຍຂາວ, ທ່ອງທ່ຽວອ່າງນ້ຳງື່ມອີກດ້ວຍ.